ເມືອງຜາອຸດົມສຳເລັດກອງປະຊຸມທາບທາມບຸກຄະລາກອນທີ່ຈະອອກຮັບສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງສະໄໝທີ 13 ຮອບທີ 3 ເພື່ອປະຕິບັດຕາມແຜນດຳເນີນງານຂອງຄະນະບໍລິຫານງານພັກເມືອງຜາອຸດົມ. ໃນວັນທີ 30 ມັງກອນ 2025 ນີ້ ຢູ່ທີ່ສະໂມສອນເມືອງຜາອຸດົມ ແຂວງບໍ່ແກ້ວ ໄດ້ເປີດກອງປະຊຸມທາບທາມບຸກຄະລາກອນທີ່ຈະອອກຮັບສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງຜາອຸດົມສະໄໝທີ 13 ຮອບທີ 3 ພາຍໃຕ້ການເປັນປະທານຂອງສະຫາຍ ຈັນທອນ ພົນທາລາ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຜາອຸດົມ, ເປັນກຽດເຂົ້າຮ່ວມຂອງສະຫາຍ ເພັງສອນ ແກ້ວວິໄລ ຮອງເລຂາພັກແຂວງ, ຜູ້ຊີ້ນຳຂອງເຂດພັກ, ພະນັກງານ, ມີຜູ້ແທນສົມບູນຕາງໜ້າແຕ່ລະໜ່ວຍພັກອ້ອມຂ້າງເມືອງເຂົ້າຮ່ວມ. ສະຫາຍ ເພັງສອນ ແກ້ວວິໄລ ຮອງເລຂາພັກແຂວງ ໄດ້ເນັ້ນໜັກໃຫ້ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມ ຕ້ອງສຸມໃສ່ສະຕິປັນຍາເຂົ້າໃນການຄັດເລືອກເອົາບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເວົ້າລວມເວົ້າສະເພາະກໍຄືເມືອງຜາອຸດົມ ໃຫ້ໄດ້ຮັບການພັດທະນາພົ້ນເດັ່ນຂຶ້ນເທື່ອລະກ້າວ. ຈາກນັ້ນ ສະຫາຍ ສົມພອນ ແກ້ວມະນີ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມາດຖານເງື່ອນໄຂຜູ້ທີ່ຈະສະໝັກເຂົ້າໃນຄະນະປະຈຳ, ເລຂາ, ຮອງເລຂາ, ປະທານ, ຮອງປະທານກວດກາ ແລະ ມາດຖານເງື່ອນໄຂຜູ້ທີ່ຈະສະໝັກເຂົ້າໃນຄະນະບໍລິຫານງານພັກເມືອງຜາອຸດົມສະໄໝທີ 13 ຮອບທີ 3. ໃນນີ້ ຜູ້ທີ່ຈະສະໝັກຕ້ອງມີມາດຖານເງື່ອນໄຂຄົບຖ້ວນຕາມຫ້າດ້ານ, ຕ້ອງມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້ຄວາມສາມາດ, ບົດຮຽນ, ພຶດຕິກຳ, ມີແບບແຜນການນຳພາ ແລະ ວິທີເຮັດວຽກທີ່ຖືກຕ້ອງ, ເປັນແບບຢ່າງໃນການເຄົາລົບ ແລະ ປະຕິບັດກົດລະບຽບຂອງພັກ, ກົດໝາຍລະບຽບການຂອງລັດ, ມີແບບແຜນດຳລົງຊີວິດຖືກຕ້ອງ, ປອດໃສ, ບໍ່ສໍ້ລາດບັງຫຼວງ, ໄດ້ຮັບຄວາມເຊື່ອຖືໄວ້ວາງໃຈຈາກສະມາຊິກພັກ, ມະຫາຊົນ ແລະ ດ້ານສຸຂະພາບດີ, ປະຫວັດຕົ້ນກຳເນີດຈະແຈ້ງ. ວາລະກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງຂອງຄະນະບໍລິຫານງານພັກເມືອງຜາອຸດົມສະໄໝທີ 12, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກເມືອງສະໄໝທີ 12 ພ້ອມທັງມີຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອແນໃສ່ປັບປຸງຮ່າງເອກະສານດັ່ງກ່າວ ປະກອບເຂົ້າໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຜາອຸດົມສະໄໝທີ 13 ໃຫ້ຖືກຕ້ອງສອດຄ່ອງຕາມທິດສູນກາງຂອງແຂວງ ແລະ ພຶດຕິກຳຕົວຈິງຂອງເມືອງ. ກອງປະຊຸມແມ່ນໄດ້ດຳເນີນໄປເປັນເວລາ 1 ວັນເຕັມຈຶ່ງສຳເລັດ.